ກໍໄດ້ມີການເຄື່ອນໄຫວຢ້ຽມຢາມປະຊາຊົນຢູ່ທີ່ບ້ານດອນປາແດກ. ສຳລັບໃນວັນທີ 16 ສິງຫາ 2025 ທ່ານ ວັນໄຊ ພອງສະຫວັນ ເຈົ້າແຂວງແຂວງຄຳມ່ວນ ພ້ອມກັບທ່ານ ຈັນທະບູນ ສຸກອະລຸນ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ແລະ ທ່ານນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງຈາກທັງສູນກາງ ແລະ ກໍທ້ອງຖິ່ນ ໄດ້ລົງເຄື່ອນໄຫວພົບປະຢ້ຽມຢາມພໍ່ແມ່ປະຊາຊົນຢູ່ທີ່ບ້ານດອນປາແດກ ເມືອງໜອງບົກ, ເຊິ່ງວ່າການເຄື່ອນໄຫວໃນຄັ້ງນີ້ແມ່ນໄດ້ເດີນທາງຈາກທາງນ້ຳດ້ວຍການຂີ່ເຮືອຈາກດ່ານເຮືອເມືອງທ່າແຂກ ເພື່ອຕິດຕາມເບິ່ງຈຸດທີ່ເກີດມີຕາຝັ່ງເຊາະເຈື່ອນຂອງແມ່ນ້ຳຂອງ ແລະ ກໍໄດ້ຕິດຕາມເບິ່ງບັນດາດອນຕ່າງໆທີ່ຕັ້ງຢູ່ກາງແມ່ນ້ຳຂອງ, ເຊິ່ງວ່າການເດີນທາງດ້ວຍເຮືອແມ່ນມີໄລຍະຫ່າງປະມານ 30 ກວ່າກິໂລແມັດ. ພາຍຫຼັງທີ່ໄດ້ເດີນທາງຮອດບ້ານດອນປາແດກ, ຄະນະດັ່ງກ່າວກໍໄດ້ຢ້ຽມຢາມອ້າຍນ້ອງທະຫານຈາກກອງຮ້ອຍທະຫານຊາຍແດນ 315 ທີ່ປະຈຳຢູ່ທີ່ບ້ານດອນປາແດກ, ພ້ອມທັງໄດ້ມອບເປັນເຄື່ອງອຸປະໂພກບໍລິໂພກ ແລະ ກໍຢາປົວພະຍາດ ເພື່ອເປັນຂວັນກຳລັງໃຈໃຫ້ແກ່ອ້າຍນ້ອງທະຫານທີ່ເຮັດໜ້າທີ່ປ້ອງກັນຄວາມສະຫງົບຢູ່ໃນເຂດດັ່ງກ່າວອີກດ້ວຍ. ຫຼັງຈາກນັ້ນກໍຍັງໄດ້ພົບປະກັບພໍ່ແມ່ປະຊາຊົນທີ່ບ້ານດອນປາແດກ, ແມ່ນຕັ້ງຢູ່ທີ່ດອນກາງແມ່ນ້ຳຂອງ, ເຊິ່ງມີຈຳນວນ 47 ຄອບຄົວ ແລະ ມີພົນລະເມືອງ 302 ຄົນ. ເນື້ອທີ່ລວມຂອງບ້ານແມ່ນ 319 ເຮັກຕາ, ເນື້ອທີ່ທຳການຜະລິດ 45 ເຮັກຕາ. ອາຊີບຕົ້ນຕໍຂອງປະຊາຊົນແມ່ນທຳການຜະລິດ, ປູກຝັງ, ລ້ຽງສັດ. ພາຍໃນບ້ານແມ່ນປະກອບມີງົວທັງໝົດ 450 ໂຕ, ໄກ່ 500 ໂຕ, ແບ້ 80 ໂຕ ແລະ ກໍໃນປີນີ້ແມ່ນປີໜຶ່ງທີ່ບ້ານດັ່ງກ່າວໄດ້ຮັບຜົນກະທົບຈາກນ້ຳຖ້ວມ, ເຮັດໃຫ້ຜົນລະປູກຖືກນ້ຳຖ້ວມເສຍຫາຍພໍສົມຄວນ. ເຊິ່ງວ່າພໍ່ແມ່ປະຊາຊົນກໍຍັງໄດ້ນຳສະເໜີມາຍັງການຈັດຕັ້ງພັກ ແລະ ລັດ ຊ່ວຍສະໜອງທາງດ້ານແນວພັນພືດ ເພື່ອສືບຕໍ່ທຳການຜະລິດ ພາຍຫຼັງທີ່ນ້ຳບົກແຫ້ງລົງ, ພ້ອມທັງການຄົ້ນຄວ້າຊອກຫາຕະຫຼາດຮອງຮັບອີກດ້ວຍ. ເຊິ່ງວ່າໃນໂອກາດນີ້ ທ່ານເຈົ້າແຂວງແຂວງຄຳມ່ວນ ກໍຍັງໄດ້ຍ້ອງຍໍຊົມເຊີຍຕໍ່ອຳນາດການປົກຄອງ ແລະ ກໍພໍ່ແມ່ປະຊາຊົນທີ່ຍາດມາໄດ້ຜົນງານດ້ານຕ່າງໆ, ຍັງທຽບກັບຄວາມຮຽກຮ້ອງຕ້ອງການຂອງການເລັ່ງທວງໃນການພັດທະນາເສດຖະກິດສັງຄົມໃນໄລຍະໃໝ່, ຈຶ່ງຮຽກຮ້ອງໃຫ້ພ້ອມກັນສືບຕໍ່ບຸກບືນພັດທະນາ ເຮັດໃຫ້ຊີວິດການເປັນຢູ່ໄດ້ຮັບການປັບປຸງທີ່ດີຂຶ້ນ, ສືບຕໍ່ພັດທະນາບ້ານຊ່ອງຕາມແນວທາງນະໂຍບາຍ, ຕາມທິດທາງລວມ, ເພື່ອສືບຕໍ່ເຕົ້າໂຮມຄວາມສາມັກຄີພາຍໃນບ້ານໃຫ້ເປັນປຶກແຜ່ນ. ສ່ວນທາງດ້ານການຜະລິດທີ່ພໍ່ແມ່ປະຊາຊົນມີມູນເຊື້ອຢູ່ແລ້ວນັ້ນ ແມ່ນໃຫ້ເພີ່ມທະວີການສ້າງຄວາມເຂັ້ມແຂງໃນການຜະລິດເປັນສິນຄ້າໃຫ້ສູງຂຶ້ນ ແລະ ມີຄວາມຍືນຍົງ ໂດຍການນຳໃຊ້ເຕັກນິກວິທີການອັນໃໝ່ໆ ເພື່ອຍົກສູງສະມັດຕະພາບຜົນຜະລິດໃຫ້ຫຼາຍຂຶ້ນ, ມີການວາງແຜນການ ແລະ ການຈັດສັນເນື້ອທີ່ຂອງການປູກ ເພື່ອພັດທະນາໃຫ້ກາຍເປັນສະຖານທີ່ທ່ອງທ່ຽວທາງດ້ານກະສິກຳໃນອະນາຄົດ. ສ່ວນທາງດ້ານແນວພັນພືດ, ອຸປະກອນທີ່ຈຳເປັນ, ໂດຍສະເພາະແລ້ວກໍຄືອຸປະກອນໃນການສ້າງເຮືອນຮົ່ມ ແລະ ດ້ານຕະຫຼາດ ແມ່ນເປັນໜ້າທີ່ຂອງການຈັດຕັ້ງພັກ ແລະ ລັດ ຈະເປັນຜູ້ຄົ້ນຄວ້າ ແລະ ຕອບສະໜອງໃຫ້ຕາມຄວາມຕ້ອງການ ເພື່ອແນໃສ່ເຮັດໃຫ້ປະຊາຊົນເພີ່ມທະວີທຳການຜະລິດ, ຕອບສະໜອງການບໍລິໂພກພາຍໃນໃຫ້ພຽງພໍ ແລະ ກໍໃຫ້ກາຍເປັນສິນຄ້າສົ່ງອອກໃຫ້ຫຼາຍຂຶ້ນ, ທັງໄດ້ສ້າງໃຫ້ກາຍເປັນຕົວແບບທາງດ້ານການປູກ, ການລ້ຽງ ໃຫ້ກັບບ້ານອື່ນໆ ໄດ້ມາຖອດຖອນບົດຮຽນ ແລະ ກໍນຳໄປຈັດຕັ້ງປະຕິບັດໃຫ້ໄດ້ຮັບຜົນຕາມຄາດໝາຍນັ້ນເອງ. ແລະ ນີ້ກໍຖືໄດ້ວ່າເປັນການຢ້ຽມຢາມພໍ່ແມ່ປະຊາຊົນຢູ່ທີ່ບ້ານດອນປາແດກຂອງ ກົມສື່ມວນຊົນໜຸ່ມລາວ, ສູນກາງຊາວໜຸ່ມປະຊາຊົນປະຕິວັດລາວ ຮ່ວມກັບວິທະຍຸໂທລະພາບສູນກາງຈີນ CMG ປະຈຳລາວ ໄດ້ຈັດພິທີມອບຮັບລາງວັນງານປະກວດຊາວໜຸ່ມດີເດັ່ນຄັ້ງທຳອິດຂອງ ສປປ ລາວ ໃນວັນທີ 15 ສິງຫາ 2025 ທີ່ກົມສິລະປາກອນແຫ່ງຊາດລາວ ເປັນກຽດເຂົ້າຮ່ວມມອບລາງວັນ, ມອບໂລ່ລາງວັນ, ມອບປຶ້ມ 70 ປີ ຄະນະຊາວໜຸ່ມ ໂດຍທ່ານ ສຸລິຍາ ແກ້ວພິລະວົງ ເລຂາທິການ ສສປລ, ຫົວໜ້າກົມອົບຮົມຊາວໜຸ່ມ ສສປລ, ທ່ານນາງ ແສງແກ້ວ ໂມ່ສຽວຫຼິງ ຫົວໜ້າວິທະຍຸໂທລະພາບສູນກາງຈີນປະຈຳລາວ, ທ່ານ ບຸນຍົງ ເພັດວິໄສ ຮັກສາການຫົວໜ້າກົມສື່ມວນຊົນ ຊາວໜຸ່ມລາວ ສສປລ ມີແຂກຖືກເຊີນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກິດຈະກຳໃນຄັ້ງນີ້ຈັດຂຶ້ນໂດຍມີຈຸດປະສົງເພື່ອຄັດເລືອກຊາວໜຸ່ມຜູ້ທີ່ມີພອນສະຫວັນ, ຫົວຄິດປະດິດສ້າງ, ປະກອບສ່ວນຕັ້ງໜ້າໃນການພັດທະນາສັງຄົມ ແລະ ປະເທດຊາດ ແລະ ເປັນຕົວແບບທີ່ໂດດເດັ່ນທີ່ສຸດໃນຂົງເຂດອົງການຈັດຕັ້ງຂອງຕົນ ຢູ່ໃນທຸກສາຂາອາຊີບ, ເປັນຕົວແທນຂອງຊາວໜຸ່ມລາວ ສາມາດໄປຖ່າຍທອດບົດຮຽນ ແລະ ແບ່ງປັນປະສົບການໃນນາມຊາວໜຸ່ມລາວທີ່ດີເດັ່ນຢູ່ພາຍໃນ ແລະ ກໍຕ່າງປະເທດ, ເປັນການປະກອບສ່ວນສຳຄັນໃນການເພີ່ມທະວີຄວາມສາມັກຄີຊາວໜຸ່ມໃນທຸກຂົງເຂດວຽກງານ ແລະ ບົດຈິດໃຈຂອງຊາວໜຸ່ມແຫ່ງຍຸກສະໄໝ ແລະ ນອກຈາກນັ້ນຍັງເປັນພື້ນຖານໃນການຈັດຕັ້ງປະຕິບັດຕົວຈິງ ແລະ ລົງເລິກການແລກປ່ຽນລະຫວ່າງຊາວໜຸ່ມລາວ-ຈີນ. ເປັນການປະກອບສ່ວນຢ່າງຕັ້ງໜ້າໃນການຜັນຂະຫຍາຍເນື້ອໃນຄູ່ຮ່ວມຊະຕາກຳລາວ-ຈີນໃຫ້ແໜ້ນແຟ້ນຍິ່ງໆຂຶ້ນ. ພ້ອມນັ້ນຍັງເປັນເວທີໃຫ້ກັບຊາວໜຸ່ມລາວສະແດງຄວາມຮູ້ຄວາມສາມາດ, ແລກປ່ຽນປະສົບການ ແລະ ຊຸກຍູ້ຊາວໜຸ່ມໃນທຸກຂົງເຂດວຽກງານທີ່ມີຜົນງານດີເດັ່ນ, ຫ້າວຫັນໃນໜ້າທີ່ວຽກງານ, ຊຸກຍູ້ຊ່ວຍເຫຼືອສັງຄົມ ແລະ ສຶກສາອົບຮົມໃຫ້ເປັນຄົນດີໃນທົ່ວສັງຄົມ. ໂຄງການດັ່ງກ່າວໄດ້ເປີດຮັບສະໝັກຊາວໜຸ່ມຜູ້ເຂົ້າປະກວດຕັ້ງແຕ່ຕົ້ນເດືອນເມສາທີ່ຜ່ານມາ, ເຊິ່ງວ່າມີຜູ້ສະໝັກຈຳນວນ 200 ກວ່າຄົນ, ໂດຍຜ່ານການຄັດເລືອກຈາກຄະນະກຳມະການ ກໍຄືຄະນະຮັບຜິດຊອບຕາມມາດຖານ ແລະ ເງື່ອນໄຂທີ່ວາງໄວ້, ຈຶ່ງສາມາດຄັດເລືອກໄດ້ໄວໜຸ່ມຕົວແບບຈຳນວນ 10 ຄົນ ທີ່ເປັນຕົວແທນຂອງຊາວໜຸ່ມລາວ ທີ່ມາຈາກຂະແໜງການຕ່າງໆໃນຂອບເຂດທົ່ວປະເທດນັ້ນເອງ ທ່ານຜູ້ຊົມ. ຖືວ່ານີ້ຖືວ່າເປັນໂສມໜ້າຂອງ 10 ບຸກຄົນນັ້ນເອງ ທີ່ວ່າໄດ້ເປັນຕົວແທນຂອງຊາວໜຸ່ມລາວ ທີ່ມາຈາກຂະແໜງອື່ນໆຕ່າງໆ ທີ່ວ່າລວມກັນຢູ່ໃນປະເທດລາວ, ເຊິ່ງວ່າໄດ້ຄັດຈ້ອນມາຈາກຈຳນວນ 200 ກວ່າຄົນນັ້ນເອງ ທ່ານຜູ້ຊົມເນາະ. ແລະ ຕ້ອງຂໍຂອບໃຈພາບຂ່າວຄັ້ງນີ້ຈາກກະແຕ ກັນ. ສຳລັບໃນວັນທີ 15 ສິງຫາ 2025 ນີ້ ທີ່ຫ້ອງປະຊຸມຫ້ອງການແຜນການ ແລະ ການລົງທຶນ ເມືອງທ່າແຕງ ແຂວງເຊກອງ ເຂດຈຸດສຸມພັດທະນາທີ 1 ໄດ້ສ້າງກິດຈະກຳໃຫ້ແກ່ອົງການປົກຄອງ 10 ບ້ານ ທີ່ຂຶ້ນກັບເຂດຈຸດສຸມພັດທະນາທີ 1 ໃຫ້ໄດ້ເຂົ້າເຖິງການບໍລິການເງິນອຸດໜູນຜ່ານລະບົບທະນາຄານພັດທະນາລາວ ໜ່ວຍບໍລິການເມືອງທ່າແຕງ, ໂດຍເປັນກຽດເຂົ້າຮ່ວມຂອງທ່ານ ຄອນສະຫວັນ ພັນທະວົງ ກຳມະການພັກເມືອງ ຫົວໜ້າເຂດຈຸດສຸມພັດທະນາທີ 1, ມີທັງທ່ານ ຈັນທະໂຄລົບ ຈັນທະສີດາ ຫົວໜ້າທະນາຄານພັດທະນາລາວ ໜ່ວຍບໍລິການເມືອງທ່າແຕງ ພ້ອມດ້ວຍຄະນະ ແລະ ກໍອົງການປົກຄອງບ້ານໃນທົ່ວເຂດດັ່ງກ່າວເຂົ້າຮ່ວມດ້ວຍກັນ. ແລະ ໃນນັ້ນ ທ່ານ ຈັນທະໂຄລົບ ຈັນທະສີດາ ຫົວໜ້າທະນາຄານພັດທະນາລາວ ໜ່ວຍງານບໍລິການເມືອງທ່າແຕງ ກໍໄດ້ຂຶ້ນຊີ້ແຈງກ່ຽວກັບຄວາມໝາຍຄວາມສຳຄັນຂອງການເປີດບັນຊີ ເພື່ອຮອງຮັບເງິນອຸດໜູນ ເລຂາພັກບ້ານໃນບ້ານ 10 ບ້ານທີ່ຂຶ້ນກັບເຂດ 1 ຈະເບີກຈ່າຍຜ່ານລະບົບຂອງທະນາຄານພັດທະນາລາວ ຈຳກັດ. ຕ້ອງໄດ້ປະກອບມີເອກະສານຢັ້ງຢືນຕົວຕົນ ຢ່າງເຊັ່ນ ບັດປະຈຳຕົວ ຫຼື ປຶ້ມສຳມະໂນຄົວ. ຖ້າກໍລະນີຫາກບຸກຄົນໃດມີບັນຊີນຳທະນາຄານພັດທະນາລາວ, ຂໍອະໄພ, ຖ້າຫາກວ່າບຸກຄົນໃດມີບັນຊີກັບທາງທະນາຄານພັດທະນາລາວແລ້ວ, ແມ່ນໃຫ້ຖືປຶ້ມບັນຊີມາພ້ອມເລີຍ. ທັງນີ້ກໍເພື່ອເຮັດໃຫ້ທາງອົງການປົກຄອງບ້ານ ໄດ້ຮູ້ເຖິງວິທີການນຳໃຊ້ລະບົບຕ່າງໆຂອງທາງທະນາຄານຢ່າງຄົບຊຸດ, ລວມທັງການເຄື່ອນໄຫວຮັບຈ່າຍໃນລະບົບຄັງເງິນແຫ່ງຊາດໄດ້ຢ່າງມີປະສິດທິຜົນສູງ. ສຳລັບໃນພິທີຄັ້ງນີ້, ອົງການປົກຄອງບ້ານພາຍໃນເຂດກໍຍັງໄດ້ຮັບຟັງການເຜີຍແຜ່ແຈ້ງການ ສະບັບເລກທີ 08/ຈມ ກ່ຽວກັບການນຳເອົາກົດລະບຽບການຄຸ້ມຄອງຂໍ້ຫ້າມ ແລະ ມາດຕະການຕໍ່ຜູ້ທີ່ລະເມີດຊື້ຂາຍຢາງພາລາທີ່ບໍ່ຖືກຕ້ອງໃນຂອບເຂດທົ່ວເມືອງທ່າແຕງ, ໂດຍໄດ້ລະບຸມາດຕະການຕໍ່ຜູ້ລັກລອບຂາຍຢາງພາລາສຳລັບພະນັກງານກຳມະກອນຂອງບໍລິສັດ ແລະ ປະຊາຊົນໃນຄັ້ງທີ 1, ສ້າງບົດບັນທຶກສຶກສາອົບຮົມກ່າວເຕືອນຄວາມຜິດ ພ້ອມທັງຍຶດສິນຄ້າເປັນຂອງລັດ ແລະ ປັບໃໝຄູນສອງ ກໍຖືໄດ້ວ່າປັບໃໝສອງເທົ່າຂອງມູນຄ່າເສຍຫາຍ. ຄັ້ງທີສອງ ແມ່ນຈະໄດ້ກັກຕົວຜູ້ທີ່ກະທຳຜິດ ແລະ ກໍດຳເນີນການລົງໂທດຕໍ່ຜູ້ກ່ຽວຕາມມາດຕະຖານໜັກ ຫຼື ເບົາ, ພ້ອມທັງຍຶດສິນຄ້າເປັນຂອງລັດ ແລະ ກໍຈະປັບໃໝຄູນຫ້າ ຫຼືວ່າຫ້າເທົ່າຂອງມູນຄ່າເສຍຫາຍ. ສຳລັບຄັ້ງທີສາມ ແມ່ນຈະໄດ້ກັກຕົວຜູ້ທີ່ກະທຳຜິດ ພ້ອມທັງດຳເນີນຄະດີຕາມກົດໝາຍຢ່າງເຂັ້ມງວດ. ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະຊີ້ນຳ, ຄະນະຮັບຜິດຊອບເຂດດັ່ງກ່າວ ແລະ ກໍຂັ້ນຮາກຖານບ້ານ ເຮັດໜ້າທີ່ຄຸ້ມຄອງ, ຕິດຕາມ ແລະ ກໍແກ້ໄຂປາກົດການການຊື້ຂາຍຢາງພາລາທີ່ບໍ່ຖືກຕ້ອງຢູ່ພາຍໃນເຂດນຳຕື່ມອີກ. ແລະ ນີ້ກໍຖືໄດ້ວ່າເປັນອີກຫຼາກຫຼາຍວຽກງານ, ໂດຍສະເພາະແລ້ວກໍຄືສະໜັບສະໜູນພໍ່ແມ່ປະຊາຊົນໃຫ້ໄດ້ເຂົ້າເຖິງເງິນອຸດໜູນຜ່ານທາງລະບົບຂອງທະນາຄານ. ທ້າຍອາທິດທີ່ຜ່ານມານີ້, ທ່ານ ໄກສອນ ຈັນສີນາ ກຳມະການພັກເມືອງ, ຂໍອະໄພທ່ານຜູ້ຊົມ, ທ່ານ ໄກສອນ ຈັນສີນາ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງໄຊຈຳພອນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງຂັ້ນເມືອງ ແລະ ພະນັກງານກໍ່ສ້າງຮາກຖານການເມືອງປະຈຳເຂດນ້ຳອ້ອນ 1 ໄດ້ລົງພົບປະໂອ້ລົມພໍ່ແມ່ປະຊາຊົນບ້ານນ້ຳປັນ ເມືອງໄຊຈຳພອນ ໂດຍໃຫ້ການຕ້ອນຮັບຈາກຄະນະບ້ານ ແລະ ພໍ່ແມ່ປະຊາຊົນພາຍໃນບ້ານຢ່າງອົບອຸ່ນ. ການລົງພົບປະພໍ່ແມ່ປະຊາຊົນໃນຄັ້ງນີ້ກໍເພື່ອເປັນການໂອ້ລົມຕໍ່ກັບອົງການປົກຄອງບ້ານ ແລະ ພໍ່ແມ່ປະຊາຊົນພາຍໃນບ້ານ ແລະ ຍັງໄດ້ຮັບຟັງການລາຍງານໂດຍຫຍໍ້ ການພັດທະນາ ກໍຄືເສດຖະກິດສັງຄົມ, ການປັບປຸງຊີວິດການເປັນຢູ່ຂອງປະຊາຊົນ. ທ່ານເລຂາພັກບ້ານກໍໄດ້ໃຫ້ຮູ້ວ່າ ໃນໄລຍະທີ່ຜ່ານມາ ພາຍໃນບ້ານມີຄວາມສະຫງົບໂດຍພື້ນຖານ, ມີປະຊາຊົນທີ່ວ່າມີແນວຄິດໜັກແໜ້ນ, ເຊື່ອໝັ້ນຕໍ່ການນຳຂອງພັກລັດ ແລະ ປະຕິບັດຕາມລະບຽບກົດໝາຍຂອງລັດ ແລະ ໄດ້ພັດທະນາເສດຖະກິດສັງຄົມ ກໍຄືຄອບຄົວ ດ້ວຍການປູກ, ການລ້ຽງ, ໂດຍນຳທ່າແຮງບົ່ມຊ້ອນທີ່ວ່າມີຢູ່ ເຮັດໃຫ້ແຕ່ລະຄອບຄົວສາມາດຫຼຸດພົ້ນອອກຈາກຄວາມທຸກຍາກ. ອຳນາດການປົກຄອງບ້ານກໍຍັງໄດ້ສະເໜີໃຫ້ທຸກພາກສ່ວນທີ່ກ່ຽວຂ້ອງ ຊ່ວຍແກ້ໄຂຂົວອູ່ຂ້າມນ້ຳປັນ ແລະ ປັບປຸງຄືນຂົວອູ່ຂ້າມນ້ຳໄຂ່ ໃຫ້ມີຄວາມປອດໄພ, ຮັບປະກັນໄດ້ການສັນຈອນໄປມາ ເປັນຕົ້ນແມ່ນນ້ອງນ້ອຍນັກຮຽນ ແລະ ຍັງສະເໜີຕໍ່ພາກສ່ວນທີ່ວ່າສ້າງເສັ້ນທາງໄປມາຕາມຮ່ອງສັນພູຕ່າງໆ ເຮັດໃຫ້ດິນສະໄລ້ໃສ່ຜົນຜະລິດຂອງປະຊາຊົນ. ຫຼັງຈາກນັ້ນ ທ່ານ ໄກສອນ ຈັນສີນາ ເລຂາພັກເມືອງໄຊຈຳພອນ ກໍໄດ້ແກ້ໄຂຂໍ້ຂ້ອງໃຈຂອງປະຊາຊົນບັນດາເຜົ່າ, ພ້ອມທັງເນັ້ນໜັກຕໍ່ພາກສ່ວນທີ່ກ່ຽວຂ້ອງໃຫ້ສົມທົບອຳນາດການປົກຄອງບ້ານ ລົງຊຸກຍູ້ສົ່ງເສີມພໍ່ແມ່ປະຊາຊົນທຳການຜະລິດຫຼາຍໃຫ້ກາຍເປັນສິນຄ້າ, ຕິດພັນກັບການປົກຄອງບ້ານ ລົງຊຸກຍູ້ສົ່ງເສີມພໍ່ແມ່ປະຊາຊົນທຳການຜະລິດໃຫ້ຫຼາຍໃຫ້ກາຍເປັນສິນຄ້ານັ້ນເອງ. ແລ້ວກໍຍັງມີການແກ້ໄຂການນຳໃຊ້ສາສະໜາ ແລະ ຄວາມເຊື່ອດ້ານຕ່າງໆ ໃຫ້ແຕກແຍກຄວາມສາມັກຄີ. ເຊິ່ງວ່າການແກ້ໄຂຄວາມທຸກຍາກຂອງແຕ່ລະຄອບຄົວ ແມ່ນໃຫ້ມີຢູ່ມີກິນຕາມຖືກຕ້ອງຕາມນະໂຍບາຍຂອງພັກລັດ, ໂດຍນຳເອົາການນຳໃຊ້ທ່າແຮງເງື່ອນໄຂຂອງບ້ານໃນແຕ່ລະຄອບຄົວໃຫ້ດີຂຶ້ນຢ່າງບໍ່ຢຸດຢັ້ງ. ແລະ ໃນໂອກາດນີ້ ທ່ານເລຂາພັກເມືອງ ພ້ອມດ້ວຍຄະນະ ກໍໄດ້ມີການລົງຢ້ຽມຢາມໃນຄັ້ງນີ້ ກໍເພື່ອວ່ານຳເອົາເຄື່ອງອຸປະກອນ ທີ່ວ່າເປັນປະເພດໄຟໂຊລາເຊວຈຳນວນ 10 ດອກ, ເຂົ້າສານ 60 ກິໂລ ແລະ ເຄື່ອງນຸ່ງຫົ່ມພ້ອມດ້ວຍຂະໜົມ ນຳມາແຈກຢາຍຈຳນວນໜຶ່ງ ລວມມູນຄ່າ 12 ລ້ານກວ່າກີບນັ້ນເອງ ທ່ານຜູ້ຊົມ. ນີ້ ສຳລັບການສອບເສັງຄັດເລືອກເອົານັກຮຽນນັກສຶກສາເຂົ້າຮຽນສາຍຜະດຸງຄັນ ແລະ ສາຍພະຍາບານປະຈຳປີ 2025 ທີ່ສູນສອບເສັງໂຮງຮຽນສາທາລະນະສຸກແຂວງອຸດົມໄຊ ໃນຄັ້ງວັນທີ 16 ສິງຫາ 2025 ນີ້ ໂດຍການເຂົ້າຮ່ວມຂອງທ່ານ ດຣ. ນາງ ແສງຈັນ ຈັນທະສຸກ ຮອງຫົວໜ້າກົມຈັດຕັ້ງພະນັກງານກະຊວງສາທາລະນະສຸກ, ທ່ານນາງ ຈັນມາລີ ອິນພູວຽງ ຮອງຫົວໜ້າພະແນກສາທາລະນະສຸກແຂວງ, ທ່ານ ດຣ. ອັກຄະເດດ ປີຍະເດດ ອຳນວຍການໂຮງຮຽນສາທາລະນະສຸກ, ມີຄະນະອຳນວຍການໂຮງຮຽນ, ຄະນະກຳມະການສອບເສັງ ພ້ອມດ້ວຍນັກຮຽນທີ່ມາສະໝັກສອບເສັງເຂົ້າຮ່ວມດ້ວຍກັນ. ເຊິ່ງໃນນີ້ທ່ານ ດຣ. ອັກຄະເດດ ປີຍະເດດ ອຳນວຍການໂຮງຮຽນສາທາລະນະສຸກແຂວງກໍໄດ້ກ່າວວ່າ ການສອບເສັງປີນີ້ແມ່ນເສັງຜ່ານລະບົບອອນລາຍ ຮ່ວມກັບທົ່ວປະເທດ ເຊິ່ງມີແປດສູນສອບເສັງ. ໃນນີ້ແມ່ນມີສູນສອບເສັງແຂວງຊຽງຂວາງ, ແຂວງວຽງຈັນ, ແຂວງຫຼວງພະບາງ, ແຂວງຄຳມ່ວນ, ແຂວງສະຫວັນນະເຂດ, ແຂວງອຸດົມໄຊ, ແຂວງຈຳປາສັກ ແລະ ສູນສອບເສັງແຂວງອັດຕະປື. ສຳລັບແຂວງອຸດົມໄຊແມ່ນມີນັກຮຽນສະໝັກເຂົ້າສອບເສັງທັງໝົດ 45 ຄົນ, ເປັນຊາຍຫົກຄົນ. ໃນນີ້ສາຍພະຍາບານແມ່ນມີ 32 ຄົນ ແລະ ສາຍຜະດຸງຄັນແມ່ນມີເກົ້າຄົນ. ສອບເສັງສີ່ວິຊາດ້ວຍກັນກໍຄື ຄະນິດສາດ, ເຄມີສາດ, ຟີຊິກສາດ ແລະ ພາສາອັງກິດ. ລະບົບຊັ້ນສູງ 3 ປີຕໍ່ເນື່ອງ. ແລະ ໃນນັ້ນ ທ່ານ ດຣ. ອັກຄະເດດ ປີຍະເດດ ກໍຍັງໄດ້ເວົ້າຕື່ມອີກວ່າ ການສອບເສັງໃນຄັ້ງນີ້ ແມ່ນເປັນການປະເມີນຄວາມຮູ້ຄວາມສາມາດ ແລະ ທັດສະນະຄະຕິຂອງນັກຮຽນທີ່ຈົບໃໝ່ ແລະ ກະກຽມສຶກສາຕໍ່ວິຊາຊີບ ໂດຍຕອບສະໜອງນະໂຍບາຍ ຫຼື ຍຸດທະສາດ ເພື່ອການປັບປຸງການບໍລິການຢູ່ພາຍໃນໃຫ້ມີຄຸນນະພາບ ແລະ ຜູ້ທີ່ສອບເສັງແມ່ນມີເງື່ອນໄຂໄດ້ສຶກສາຕາມລະບຽບການຂອງໂຮງຮຽນວາງອອກທັງໝົດເນາະ. ອັນນີ້ເພິ່ນຈຶ່ງໄດ້ມີການເປັນການຄັດເລືອກເອົານັກສຶກສາສຳລັບການຮຽນເປັນສາຍຜະດຸງຄັນ ແລ້ວກໍສາຍພະຍາບານນັ້ນເອງເນາະທ່ານຜູ້ຊົມ. ອັນນີ້ກໍຖືໄດ້ວ່າເປັນອີກໜຶ່ງວຽກງານຢູ່ທີ່ທາງພາກເໜືອແຂວງອຸດົມໄຊ. ຮຽນຮູ້ ໂດຍແບ່ງອອກເປັນສອງສາຂາຮຽນ, ລວມມີສາຂາກະສິກຳປູກຝັງ ປະກອບມີເຈັດຖານຮຽນຮູ້ ກໍຄື ຖານຮຽນຮູ້ການປູກພືດເສດຖະກິດ, ການປູກໝາກນາວໃນວົງບໍ່, ການຜະລິດປຸຍອິນຊີ, ການປູກພືດຜັກໃນໂຮງເຮືອນ, ການປູກພືດຜັກນອກໂຮງເຮືອນ, ການປູກເຫັດ ແລະ ການຮຽນຮູ້ ກໍຄືຈະເປັນຖານຮຽນຮູ້ການຂະຫຍາຍພັນໄມ້, ໄມ້ດອກ, ໄມ້ປະດັບ. ສາຂາກະສິກຳລ້ຽງສັດ ລວມມີເຈັດຖານຮຽນຮູ້ ກໍຄື ຖານຮຽນຮູ້ການລ້ຽງໝູ, ການລ້ຽງໄກ່ພັນໄຂ່, ການລ້ຽງນົກກະທາ, ການລ້ຽງສັດນ້ຳ ກໍຄືປາ ແລະ ກົບນັ້ນເອງ, ການລ້ຽງແບ້, ການລ້ຽງງົວ ແລະ ຖານຮຽນຮູ້ການປູກຫຍ້າລ້ຽງງົວ. ກໍໄດ້ມີການຝຶກອົບຮົມໃຫ້ບັນດານ້ອງໆນັກຮຽນຈາກໂຮງຮຽນເຄືອຂ່າຍນຳອີກຈຳນວນ 10 ຫົວຂໍ້. ມີຜູ້ທີ່ວ່າເຂົ້າຮ່ວມທັງໝົດຢູ່ທີ່ 780 ຄົນ, ໄດ້ຝຶກອົບຮົມກ່ຽວກັບການລ້ຽງໝູ, ລ້ຽງໄກ່ພັນໄຂ່, ລ້ຽງນົກກະທາ, ລ້ຽງສັດລ້ຽງໃຫຍ່ ກໍຄືການລ້ຽງງົວ ແລະ ແບ້, ການປູກເຫັດນາງລົມ, ການປູກ ແລ້ວກໍຜະລິດປຸຍອິນຊີ, ການຝຶກອົບຮົມກ່ຽວກັບການຂະຫຍາຍພັນໄມ້ດອກ ແລ້ວກໍໄມ້ປະດັບ, ການປູກພືດຜັກ, ການແປຮູບຜະລິດຕະພັນກະເສດ, ການຝຶກອົບຮົມກ່ຽວກັບການສ້າງຜູ້ປະກອບການໃໝ່ ແລະ ໂດຍນຳໃຊ້ງົບປະມານຈາກການຊ່ວຍເຫຼືອເຂົ້າໃນການກໍ່ສ້າງ ແລະ ຈັດຊື້ວັດສະດຸອຸປະກອນຕ່າງໆຂອງສູນການຮຽນ ແລະ ກໍຮຽນຮູ້ ແລະ ລວມທັງໄປເຖິງການທັດສະນະສຶກສາ, ຝຶກອົບຮົມຕ່າງໆ ແມ່ນທຶນຊ່ວຍເຫຼືອລ້າຈາກກົມຄວາມຮ່ວມມືລະຫວ່າງປະເທດແຫ່ງລາຊະອານາຈັກໄທ ກໍຄືໂຄງການໄທກ້ານັ້ນເອງ, ມີຈຳນວນເງິນທັງໝົດຢູ່ທີ່ 10.3 ລ້ານບາດນັ້ນເອງ. ພາຍຫຼັງທີ່ວ່າການກໍ່ສ້າງພື້ນຖານໂຄງລ່າງ ແລະ ຈັດຊື້ວັດສະດຸອຸປະກອນເຂົ້າໃນແຕ່ລະຖານຂອງສູນສຳເລັດໃນຕົ້ນເດືອນຕຸລາ 2024, ທາງໂຮງຮຽນກໍໄດ້ແຕ່ງຕັ້ງຄະນະອຳນວຍການໂຮງຮຽນເປັນຜູ້ປະສານງານຫຼັກກັບໂຄງການໄທກ້າ ແລະ ແຕ່ງຕັ້ງຄູປະຈຳຖານແຕ່ລະຖານໃຫ້ຄວາມຮັບຜິດຊອບຖານຮຽນຮູ້ ແລະ ກໍໄດ້ເລີ່ມລົງມືປູກພືດ, ລ້ຽງສັດ ແລະ ຝຶກອົບຮົມໃຫ້ກັບຊາວບ້ານ, ພ້ອມທັງເປີດໂອກາດໃຫ້ແຂກເຂົ້າມາຢ້ຽມຊົມ ແລະ ໄປທັດສະນະສຶກສາທີ່ວ່າສູນຮຽນຮູ້ ແລະ ໄດ້ສ້າງລາຍຮັບຈາກການຂາຍພືດ ແລະ ສັດລ້ຽງຕ່າງໆ ໄດ້ທັງໝົດຢູ່ທີ່ 121 ລ້ານກວ່າກີບນັ້ນເອງ. ຖືວ່ານີ້ກໍເປັນວຽກງານຂອງໂຮງຮຽນເຕັກນິກວິຊາຊີບຂອງແຂວງບໍ່ແກ້ວ ທີ່ວ່າໄດ້ຮັບການຊ່ວຍເຫຼືອຈາກໂຄງການໄທກ້າ ເພື່ອການພັດທະນາກະສິກຳແບບຍືນຍົງນັ້ນເອງທ່ານຜູ້ຊົມ. ຖືວ່າໃນຄັ້ງນີ້ກໍສຳເລັດເປັນທີ່ຮຽບຮ້ອຍກັນແລ້ວ. ເບິ່ງພ້ອມກັນ. ໃນທ້າຍອາທິດຜ່ານມາ, ທ່ານນາງ ຂັນທອງ ວິໄລສອນ ປະທານກຸ່ມຫັດຖະກຳສະພາຍ ໄດ້ມອບເປັນນ້ຳສີຈຳນວນຫ້າຖັງ ລວມມູນຄ່າທັງໝົດແມ່ນ 3 ລ້ານກີບ ໃຫ້ແກ່ຄະນະສົງວັດສີພູມະລິນນາຣາມ ຄຸ້ມສະພາຍກາງ ບ້ານສະພາຍ ບ້ານພັດທະນາປະຊາຊົນຢູ່ດີກິນດີ ເພື່ອປະກອບສ່ວນເຂົ້າໃນການປັບປຸງບູລະນະສ້ອມແປງຫໍແຈກ ແລະ ພັດທະສີມາຂອງວັດຄຸ້ມບ້ານດັ່ງກ່າວ ທີ່ມີສະພາບຊຸດໂຊມໃຫ້ມີຄວາມຈົບງາມ, ໂດຍການກ່າວຮັບຂອງທ່ານ ອຸດຕະວົງ ສິລິຈັນໂທ ຮອງນາຍບ້ານບ້ານສະພາຍ ບ້ານພັດທະນາປະຊາຊົນຢູ່ດີກິນດີ ຮັບຜິດຊອບຄຸ້ມສະພາຍກາງ ແລະ ມອບຕໍ່ໃຫ້ແກ່ຄູບາໂທ ແກ້ວສຸລິຍາ ຜູ້ຊ່ວຍວັດສະພາຍກາງນັ້ນເອງ. ແລະ ນອກຈາກນັ້ນແລ້ວ, ໃນລະຫວ່າງຕົ້ນເດືອນສິງຫາ 2025 ນີ້, ທ່ານນາງ ຂັນທອງ ວິໄລສອນ ປະທານກຸ່ມຫັດຖະກຳສະພາຍ ກໍຍັງໄດ້ລົງຢ້ຽມຢາມຖາມຂ່າວ, ພ້ອມທັງໄດ້ມອບເປັນເຄື່ອງຊ່ວຍເຫຼືອປະກອບມີຄື ສາດ, ຜ້າຫົ່ມ, ໝອນ, ມຸ້ງ, ຖັງນ້ຳ, ຜ້າພົມ, ຜ້າຂົນໜູ ແລະ ກໍເຄື່ອງບໍລິໂພກ ແລະ ເຄື່ອງໃຊ້ທີ່ຈຳເປັນພາຍໃນຄົວເຮືອນ, ລວມມູນຄ່າແມ່ນ 2,500,000 ກີບ ໄປມອບໃຫ້ແກ່ຄອບຄົວປະຊາຊົນຜູ້ທີ່ຂາດເຂີນ ກໍຄືຄອບຄົວຂອງແມ່ຍາຍຮຽງ ທີ່ອາໄສຢູ່ທີ່ຄຸ້ມສະພາຍໂພນແກ້ວ ບ້ານສະພາຍ. ທັງນີ້ກໍເພື່ອເປັນການແກ້ໄຂຊ່ວຍເຫຼືອບັນເທົາທຸກໃຫ້ກັບຄອບຄົວປະຊາຊົນຜູ້ທີ່ຂາດເຂີນພາຍໃນບ້ານສະພາຍ ໃຫ້ມີຊີວິດການຢູ່ດີກິນດີນັ້ນເອງ. ອັນນີ້ກໍຖືໄດ້ວ່າເປັນອີກໜຶ່ງວຽກງານຂອງການຊ່ວຍເຫຼືອສັງຄົມຂອງທ່ານນາງ ຂັນທອງ ທ່ານຜູ້ຊົມ. ທັງ